ລາຍການພາກຂ່າວພາຍໃນແຂວງ. ທີ່ນີ້ສະຖານີວິທະຍຸກະຈາຍສຽງແຂວງຜົ້ງສາລີ ກະຈາຍສຽງຈາກເທດສະບານແຂວງ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງ ເຊິ່ງມີຫົວຂໍ້ຂ່າວພ້ອມກັບເນື້ອໃນດັ່ງຕໍ່ໄປນີ້. ສ້າງຂະບວນການອອກແຮງງານລວມ ເພື່ອກຳລັງຮັບຕ້ອນວັນກຳມະກອນສາກົນຄົບຮອບ 140 ປີ. ຕອນເຊົ້າວັນທີ 28 ເມສາ 2026 ນີ້, ທາງສະຫະພັນກຳມະບານແຂວງ ໄດ້ນຳພາບັນດາພະແນກການ, ອົງການ, ພະນັກງານລັດຖະກອນ, ສະມາຊິກກຳມະບານທີ່ສັງກັດຕຶກສຳນັກງານປົກຄອງແຂວງ, ສະພາປະຊາຊົນແຂວງ ແລະ ບັນດາພາກສ່ວນທີ່ຢູ່ຕອນເທິງ ຕາມເສັ້ນທາງເລກທີ 20 ໄດ້ພ້ອມກັນສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 140 ປີ, ວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2026 ທີ່ຈະມາເຖິງ. ໃນຂະບວນການ, ສະຫາຍ ສົມບູນ ອິນສົມດີ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ຫົວໜ້າຄະນະຮັບຜິດຊອບ ໄດ້ມີຄຳເຫັນກ່າວເປີດພິທີຢ່າງເປັນທາງການ, ເຊິ່ງໃນນັ້ນໃຫ້ກຽດເຂົ້າຮ່ວມໂດຍສະຫາຍ ນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະພະແນກ, ຄະນະນຳ, ພະນັກງານລັດຖະກອນ, ສະມາຊິກກຳມະບານເຂົ້າຮ່ວມປະມານ 100 ກວ່າຄົນ. ການອອກແຮງງານໃນຄັ້ງນີ້ໄດ້ແບ່ງເປັນສອງຈຸດຄື ບັນດາພາກສ່ວນທີ່ສັງກັດຢູ່ໃນຕຶກອາຄານສຳນັກງານປົກຄອງແຂວງ ແລະ ສະພາປະຊາຊົນແຂວງ ແມ່ນໄດ້ເລີ່ມແຕ່ສີ່ແຍກທາງຂຶ້ນສຳນັກງານປົກຄອງແຂວງເປັນຕົ້ນມາ ແລະ ບັນດາພາກສ່ວນທີ່ຢູ່ລຽບຕາມເສັ້ນທາງເລກທີ 20 ແມ່ນໄດ້ເລີ່ມຕົ້ນແຕ່ປະຕູໂຂງເຂົ້າສຳນັກງານປົກຄອງແຂວງ ເປັນຕົ້ນໄປຈົນເຖິງຫ້ອງການລັດວິສາຫະກິດນ້ຳປະປາ. ການສ້າງຂະບວນການໃນຄັ້ງນີ້ແມ່ນໄດ້ເນັ້ນໃສ່ການເກັບຂີ້ເຫຍື້ອ, ຖາງຫຍ້າສອງຟາກທາງ ໃຫ້ຖະໜົນຫົນທາງດັ່ງກ່າວມີຄວາມສະອາດງາມຕາ, ທັງເປັນການປະກອບສ່ວນຮັກສາສິ່ງແວດລ້ອມຕໍ່ສັງຄົມອີກດ້ວຍ. ແຂວງຜົ້ງສາລີຈັດພິທີສະເຫຼີມສະຫຼອງວັນຊັບສິນທາງປັນຍາໂລກຄົບຮອບ 26 ປີ. ພິທີສະເຫຼີມສະຫຼອງວັນຊັບສິນທາງປັນຍາໂລກຄົບຮອບ 26 ປີ ຄືວັນທີ 26 ເມສາ 2000 ຫາ 26 ເມສາ 2026 ພາຍໃຕ້ຄຳຂວັນ ຊັບສິນທາງປັນຍາ ແລະ ກິລາ ກຽມພ້ອມເລີ່ມຕົ້ນ ສ້າງສັນນະວັດຕະກຳໃໝ່ ໄດ້ຈັດຂຶ້ນໃນຕອນບ່າຍວັນທີ 24 ເມສາ 2026 ຜ່ານມານີ້ ທີ່ຫ້ອງປະຊຸມຂອງພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ອຸດອນ ມະນີຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ, ຜູ້ຊີ້ນຳວຽກງານຊັບສິນທາງປັນຍາ. ເຂົ້າຮ່ວມມີທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ມີບັນດາທ່ານຮອງຫົວໜ້າພະແນກການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ສະພາການຄ້າແຂວງ, ພາສີແຂວງ, ມີບັນດາທ່ານນັກທຸລະກິດ, ຜູ້ປະກອບການ, ມີຜູ້ຕາງໜ້າຄູອາຈານ ແລະ ນັກຮຽນນັກສຶກສາທີ່ມາຈາກສາມໂຮງຮຽນຄື ໂຮງຮຽນເຕັກນິກວິຊາຊີບແບບປະສົມແຂວງ, ໂຮງຮຽນ ມ.ຕົ້ນ ບ້ານໃໝ່ ແລະ ໂຮງຮຽນ ມຊ ເທດສະບານແຂວງ, ຕະຫຼອດຮອດພະນັກງານທີ່ກ່ຽວຂ້ອງຈາກແຂວງ ແລະ ເມືອງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ. ຈາກນັ້ນ, ທ່ານ ອຸດອນ ມະນີຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ, ຜູ້ຊີ້ນຳວຽກງານຊັບສິນທາງປັນຍາ ໄດ້ມີຄຳເຫັນພ້ອມທັງນຳສະເໜີປະຫວັດຄວາມເປັນມາຂອງວຽກງານຊັບສິນທາງປັນຍາ. ໃນນີ້ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີກ່ຽວກັບວຽກງານມາດຕະຖານ, ຮັບຟັງກ່ຽວກັບວຽກງານຊັບສິນທາງປັນຍາ. ໃນພິທີຍັງໄດ້ຈັດເວທີສົນທະນາຖາມຕອບຄຳຖາມວິທະຍາສາດໃນຫົວຂໍ້ກ່ຽວກັບຊັບສິນທາງປັນຍາ ແລະ ກິລາ ໂດຍບັນຍາກາດທີ່ຟົດຟື້ນ ແລະ ມອບລາງວັນໃຫ້ຜູ້ທີ່ຕອບຖືກຄຳຖາມວິທະຍາສາດ. ຂຶ້ນມອບລາງວັນໂດຍທ່ານ ອຸດອນ ມະນີຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ແລະ ຂຶ້ນກ່າວຮັບໂດຍບັນດາທ່ານທີ່ຕອບຖືກຄຳຖາມວິທະຍາສາດຕາມລຳດັບ. ຈຸດປະສົງຂອງການສະເຫຼີມສະຫຼອງວັນຊັບສິນທາງປັນຍາໂລກຄົບຮອບ 26 ປີຄັ້ງນີ້ ແມ່ນເພື່ອກຳນົດຈັດການລະບຽບການມາດຕະການກ່ຽວກັບການຄຸ້ມຄອງ ແລະ ຢັ້ງຢືນຜະລິດຕະພັນທີ່ຜະລິດ ແລະ ປຸງແຕ່ງ, ນຳເຂົ້າ, ສົ່ງອອກ, ຈຳໜ່າຍຢູ່ ສປປ ລາວ ເພື່ອຮັບປະກັນຕໍ່ການຊື້ການຂາຍ ສາມາດກວດສອບໄດ້ບົນພື້ນຖານຄວາມຖືກຕ້ອງຕາມລະບຽບຫຼັກການກົດໝາຍ ແລະ ໃຫ້ໄດ້ມາດຕະຖານ, ເຊິ່ງສອດຄ່ອງກັບລະບຽບການພາກພື້ນ ແລະ ສາກົນ ໃຫ້ສັງຄົມມີຄວາມສະຫງົບຍຸຕິທຳ. ສະຫະພັນກຳມະບານແຂວງຜົ້ງສາລີ ເຂົ້າອວຍພອນສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 140 ປີ. ຕອນບ່າຍວັນທີ 23 ເມສາ 2026 ຜ່ານມານີ້, ສະຫະພັນກຳມະບານແຂວງຜົ້ງສາລີ, ນຳໂດຍທ່ານນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ໂອ້ຍ ບໍ່ແມ່ນ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ ໄດ້ນຳພາພະນັກງານລັດຖະກອນພາຍໃນສະຫະພັນກຳມະບານແຂວງ ເຂົ້າອວຍພອນສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 140 ປີ ທີ່ຈະມາເຖິງ, ໂດຍໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານ ເດັກ ສຸກສັນ ປະທານສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ, ມີບັນດາຄະນະ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ໃນວາລະອັນມີຄວາມໝາຍຄວາມສຳຄັນ ແລະ ເຕັມໄປດ້ວຍບັນຍາກາດອັນອົບອຸ່ນນັ້ນ, ທ່ານນາງ ພອນແກ້ວ ຄຸນສົມເຮືອງ ໄດ້ຕາງໜ້າໃຫ້ຄະນະປະທານສະຫະພັນກຳມະບານແຂວງ, ພະນັກງານກຳມະບານອາຊີບ ໄດ້ມອບກະຕ່າອວຍພອນ ແລະ ຊຸກຍູ້ໃຫ້ພະນັກງານພາຍໃນສະພາການຄ້າ ພ້ອມກັນຈັດຕັ້ງສະເຫຼີມສະຫຼອງວັນກຳມະກອນໃຫ້ມີຄວາມເບີກບານມ່ວນຊື່ນ. ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາທ່ານຄະນະປະທານ, ພະນັກງານວິຊາການຂອງສະພາການຄ້າ ແລະ ອຸດສາຫະກຳ ທີ່ໄດ້ຕັ້ງໜ້າຄົ້ນຄວ້າປະຕິບັດຕາມພາລະບົດບາດໜ້າທີ່ຂອງຕົນ, ອັນໄດ້ສ້າງທຸກເງື່ອນໄຂໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໄດ້ດຳເນີນກິດຈະການຂອງຕົນຕາມກົດໝາຍຂອງ ສປປ ລາວ ແລະ ເງື່ອນໄຂຕົວຈິງຂອງແຕ່ລະກິດຈະການ. ທ່ານຍັງເນັ້ນອີກວ່າ ສະພາການຄ້າ ແລະ ອຸດສາຫະກຳແຂວງ ກໍແມ່ນຄູ່ຮ່ວມງານທີ່ດີຂອງສະຫະພັນກຳມະບານແຂວງ ບົນຫຼັກການສາມຝ່າຍ ແລະ ຕ່າງຝ່າຍຕ່າງກໍປະຕິບັດໜ້າທີ່ຂອງຕົນຢ່າງເຕັມສ່ວນ ເພື່ອພ້ອມກັນປະກອບສ່ວນໜ້າທີ່ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ. ຖືໂອກາດອັນແຈ່ມໃສດັ່ງກ່າວ, ທັງສອງຝ່າຍຍັງໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ຕາມໜ້າທີ່ ແລະ ວຽກງານທີ່ມີສ່ວນກ່ຽວຂ້ອງຢ່າງກົງໄປກົງມາ, ເພື່ອໃຫ້ທັງສອງຝ່າຍສືບຕໍ່ມີການພົວພັນຢ່າງກົມກຽວ ແລະ ພ້ອມກັນປະຕິບັດໜ້າທີ່ພາລະບົດບາດຂອງຝ່າຍລາວ ນັບມື້ນັບມີປະສິດທິພາບຍິ່ງໆຂຶ້ນ. ຕໍ່ໄປ ໃຫ້ທ່ານມາຮັບຟັງພະຍາກອນອາກາດປະຈຳວັນທີ 29 ເມສາ 2026. ສະພາບລວມ, ຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງຢູ່ໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 29 ເມສາ ຫາ 7 ໂມງຂອງວັນທີ 30 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດຍັງຮ້ອນຢູ່ທົ່ວໄປ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ໃນແຕ່ລະພາກ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 24 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂີດໃນມື້ນີ້ 11.5 ອົງສາ, ອຸນຫະພູມສູງສຸດຂີດໃນມື້ວານ 29.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 22.3 ມິນລີແມັດ, ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຜົ້ງສາລີ 26.5 ມິນລີແມັດ, ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຍອດອູ 0.4 ມິນລີແມັດ, ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນໃຕ້ 7.6 ມິນລີແມັດ, ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງສຳພັນ 10.1 ມິນລີແມັດ, ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ສຳລັບເມືອງຂວາ ແລະ ເມືອງໃໝ່ ບໍ່ມີຝົນຕົກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ອາກາດຮ້ອນເອົ້າ. ດັ່ງນັ້ນ ໃຫ້ຕິດຕາມຂ່າວພະຍາກອນອາກາດຈາກທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ສຸດທ້າຍ ຢາກໃຫ້ທ່ານມາຮັບຟັງມູນເຊື້ອວັນກຳມະກອນສາກົນ ວັນທີ 1 ພຶດສະພາ 2026 ຄົບຮອບ 140 ປີ. ປະຫວັດຄວາມເປັນມາຂອງວັນກຳມະກອນສາກົນ ວັນທີ 1 ພຶດສະພາ. ໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ ຍ້ອນຄວາມຮຽກຮ້ອງຕ້ອງການຂອງສັງຄົມໃນການຕອບສະໜອງທາງດ້ານວັດຖຸສິ່ງຂອງຕ່າງໆ ເຂົ້າໃນການຮັບໃຊ້ຊີວິດປະຈຳວັນ ນັບມື້ນັບສູງຂຶ້ນ. ໃນເວລານັ້ນຍັງມີຫຼາຍປະເທດບໍ່ທັນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້, ຈຶ່ງໄດ້ນຳພາປະເທດຕົນກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ສ້າງໂຮງຈັກໂຮງງານຂຶ້ນຫຼາຍແຫ່ງ. ຈາກນັ້ນຈຳນວນກຳມະກອນມີການເຕີບໃຫຍ່ຂະຫຍາຍຕົວໄປພ້ອມໆກັບການຂະຫຍາຍຕົວຂອງການຜະລິດໃນສັງຄົມ, ຈຶ່ງກາຍເປັນປະເທດນາຍທຶນຈົນເຖິງປັດຈຸບັນ. ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດ ນັບມື້ນັບໜັກໜ່ວງ, ເຊິ່ງສະແດງອອກດັ່ງນີ້: ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ເນື່ອງຈາກລະບົບປ້ອງກັນໄພແຮງງານຂອງເຄື່ອງຈັກໃນເວລານັ້ນຍັງບໍ່ທັນມີ. ນາຍທຶນນັບມື້ນັບເພີ່ມທະວີບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານ ໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ການອອກແຮງງານໜັກ ແຕ່ຄ່າແຮງງານພັດຕ່ຳ. ການປ້ອງກັນສຸຂະພາບ ແລະ ຄວາມປອດໄພແຮງງານໃນສະຖານທີ່ເຮັດວຽກບໍ່ດີ, ບໍ່ເອົາໃຈໃສ່ກ່ຽວກັບສະຫວັດດີການສັງຄົມ, ຈຶ່ງພາໃຫ້ເກີດມີຂໍ້ຂັດແຍ່ງຂຶ້ນ ແລະ ຂໍ້ຂັດແຍ່ງດັ່ງກ່າວນັບມື້ນັບຮຸນແຮງ. ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານຈຳເປັນຈຶ່ງໄດ້ຈັດຕັ້ງກັນເປັນກຸ່ມ, ເປັນຂະບວນລຸກຮືຂຶ້ນຕໍ່ສູ້ກັບຊົນຊັ້ນນາຍທຶນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ເພາະອັງກິດໃນສະໄໝນັ້ນເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່. ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳ ແລະ ນຳພາກຳມະກອນຕໍ່ສູ້ຕ້ານພວກນາຍທຶນ, ຊົນຊັ້ນກຳມະກອນໃນປະເທດອັງກິດຈຶ່ງໄດ້ຈັດຕັ້ງອົງການກຳມະບານເປັນຕົວແທນຂອງຕົນຂຶ້ນ. ຈາກນັ້ນຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານຈຶ່ງນັບມື້ນັບເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໃນເດືອນພະຈິກ 1884 ຢູ່ເມືອງຫຼວງຊິກາໂກ ເປັນຈຸດໃຈກາງອຸດສາຫະກຳຂອງປະເທດອາເມລິກາ, ຊົນຊັ້ນກຳມະກອນໄດ້ມີການຕໍ່ສູ້ພວກນາຍທຶນຢ່າງຮຸນແຮງ ເພື່ອທວງໃຫ້ເພີ່ມເງິນເດືອນ, ຫຼຸດຜ່ອນຊົ່ວໂມງເຮັດວຽກ, ຮຽກຮ້ອງປຸກຕື່ນໃຫ້ກຳມະກອນ ແລະ ຊາວຜູ້ອອກແຮງງານທຸກທົ່ວໜ້າກຽມພ້ອມຕໍ່ສູ້ເພື່ອທວງເອົາສິດຂອງຕົນ. ພ້ອມກັນນັ້ນກໍມີການຈັດຕັ້ງການໂຮມຊຸມນຸມຢູ່ຫຼາຍແຫ່ງ, ມີຂະບວນການໂຄສະນາປຸກລະດົມຂົນຂວາຍໃຫ້ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ເຊື່ອມຊຶມຕໍ່ມະຕິກອງປະຊຸມຂອງສະຫະພັນແຮງງານນັບມື້ກວ້າງຂວາງ. ວັນທີ 1 ພຶດສະພາ 1886 ໃນປະເທດອາເມລິກາ ຢູ່ຕົວເມືອງຊິກາໂກ ເປັນຄັ້ງທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໄດ້ມີການຕໍ່ສູ້ ໂດຍເອົາເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ເຊັ່ນ 8 ຊົ່ວໂມງຕ້ອງພັກຜ່ອນ, 8 ຊົ່ວໂມງເຮັດວຽກ ແລະ 8 ຊົ່ວໂມງຕ້ອງໄດ້ຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ຊິກາໂກ, ວໍຊິງຕັນ, ນິວຢອກ, ບາຕິມ ແລະ ເມືອງອື່ນໆ. ມີຜູ້ເຂົ້າຮ່ວມເຖິງ 340,000 ຄົນ. ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ໃນຂະບວນການດັ່ງກ່າວ, ພວກນາຍທຶນສົມທົບກັບເຈົ້າໜ້າທີ່ໄດ້ຍິງປືນກວດໃສ່ຂະບວນການປະທ້ວງ ເຮັດໃຫ້ມີຄົນຕາຍເກົ້າຄົນ. ໃນວັນທີ 1 ພຶດສະພາ 1886 ພວກລູກໄມ້ມືຂອງນາຍທຶນໄດ້ຂ້າກຳມະກອນຕາຍອີກຫົກຄົນ, ບາດເຈັບ 50 ຄົນ, ແຕ່ຂະບວນການຕໍ່ສູ້ຂອງກຳມະກອນບໍ່ໄດ້ຢຸດເຊົາ. ໃນມື້ຕໍ່ມາ, ຂະບວນກຳມະກອນໄດ້ປະທ້ວງຍິ່ງເພີ່ມທະວີກຳລັງແຮງຂຶ້ນຕື່ມອີກ, ເຊິ່ງມີຜູ້ເຂົ້າຮ່ວມເຖິງ 15,000 ຄົນ ເພື່ອຄັດຄ້ານການກະທຳຂອງພວກນາຍທຶນ ແລະ ເຈົ້າໜ້າທີ່ກຳອຳນາດ. ຂະບວນການປະທ້ວງຄັ້ງນີ້ໄດ້ໃກ້ຈະຍຸຕິລົງ. ພວກຄົນບໍ່ດີຂອງນາຍທຶນພັດໄດ້ແກວ່ງລະເບີດໃສ່ຂະບວນການປະທ້ວງ, ເຮັດໃຫ້ເຈົ້າໜ້າທີ່ເສຍຊີວິດສອງຄົນ. ຕໍ່ເຫດການດັ່ງກ່າວນັ້ນ, ພວກເຂົາໄດ້ຕູ່ຫາວ່າແມ່ນກຳມະກອນເປັນຜູ້ແກວ່ງລະເບີດໃສ່. ຈາກນັ້ນ, ພວກເຂົາກໍໄດ້ຍິງປືນກວດໃສ່ຂະບວນການປະທ້ວງ, ເຮັດໃຫ້ຄົນຕາຍເປັນຈຳນວນຮ້ອຍໆຄົນ ແລະ ບາດເຈັບຈຳນວນຫຼວງຫຼາຍ. ຫຼາຍຄົນຖືກຈັບ, ໃນນັ້ນຫ້າຄົນຖືກປະຫານຊີວິດ. ຕາມບົດລາຍງານຂອງສະຫະພັນແຮງງານອາເມລິກາໄດ້ຕີລາຄາວ່າ, ໃນປະຫວັດສາດຂອງອາເມລິກາ ບໍ່ມີເວລາໃດທີ່ມີຂະບວນການຂອງມະຫາຊົນລຸກຮືຂຶ້ນຕໍ່ສູ້ພ້ອມກັນຢູ່ຕາມບັນດາໂຮງຈັກໂຮງງານແນວນີ້. ຈາກເຫດການຂອງວັນທີ 1 ພຶດສະພາ 1886 ມັນໄດ້ສ້າງກະແສພອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໃນທົ່ວໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍອັນສຳຄັນໃຫຍ່ຫຼວງຂອງຊົນຊັ້ນກຳມະກອນໃນຂະບວນການຕໍ່ສູ້ເພື່ອປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນ. ຕໍ່ໜ້າສະພາບການແນວນັ້ນ, ວັນທີ 14 ກໍລະກົດ ປີ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີສອງ ໄດ້ໄຂຂຶ້ນຢູ່ທີ່ນະຄອນຫຼວງປາຣີ ປະເທດຝຣັ່ງເສດ. ມີຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 393 ຄົນ, ເຊິ່ງແມ່ນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາກເຈນຕິນ. ທີ່ປະຊຸມໄດ້ຜ່ານໂຄງການດຳເນີນສຳຄັນ, ຊົນຊັ້ນກຳມະກອນສາມັກຄີຕໍ່ສູ້ ແມ່ນທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ ໂດຍໂຄ່ນລົ້ມລະບອບນາຍທຶນ ເພື່ອປະຕິບັດຄຳຂວັນມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຂະບວນການຕໍ່ສູ້ຄວາມຮຽກຮ້ອງຕ້ອງການຂອງກຳມະກອນສາກົນ ແລະ ກຳມະກອນລາວໃນຍຸກປັດຈຸບັນ. ຂະບວນການຕໍ່ສູ້ ແລະ ຄວາມຮຽກຮ້ອງຕ້ອງການຂອງກຳມະກອນສາກົນ. ສະພາບການຂອງຂະບວນການກຳມະກອນສາກົນນັບແຕ່ປີ 1886 ເປັນຕົ້ນມາ, ຂະບວນການດັ່ງກ່າວຍັງໄດ້ເປັນສັນຍະລັກແຫ່ງການຕໍ່ສູ້ສຳຄັນຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານໃນທົ່ວໂລກ ເພື່ອຮຽກຮ້ອງຄວາມເປັນທຳ, ສິດທິຜົນປະໂຫຍດອັນຊອບທຳ, ກຽດສັກສີ, ຄວາມໝັ້ນຄົງ, ຄວາມຍຸຕິທຳ, ສຸຂະພາບ ແລະ ຄວາມປອດໄພໃນການອອກແຮງງານ ມາສູ່ກຳມະກອນ ແລະ ປະຊາຊົນທຸກຄົນໃນສັງຄົມ, ເພື່ອຕອບສະໜອງຄວາມຕ້ອງການຂອງຜູ້ອອກແຮງງານທົ່ວໂລກ. ໃນຍຸກໂລກາພິວັດມີຫຼາຍບັນຫາ, ເຮັດວຽກງານມີຄຸນຄ່າ ແລະ ເປັນທຳ, ມີຄວາມສະເໝີພາບຍິງຊາຍໃນການອອກແຮງງານໂດຍບໍ່ເລືອກປະຕິບັດ, ມີອາຊີບທີ່ໝັ້ນຄົງ, ມີກຽດສັກສີໃນການດຳລົງຊີວິດ, ມີສິດທິມະນຸດ, ມີສິດເສລີພາບໃນການປະກອບຄຳຄິດຄຳເຫັນ, ມີສິດໃນການເຂົ້າຮ່ວມທາງດ້ານການເມືອງ, ເສດຖະກິດ ແລະ ສັງຄົມ, ມີສະຫວັດດີການທີ່ດີ, ມີສຸຂະພາບ ແລະ ຄວາມປອດໄພໃນການອອກແຮງງານ, ໄດ້ຮັບການສຶກສາວັດທະນະທຳ, ແລະ ຮັບຮູ້ຂໍ້ມູນຂ່າວສານທີ່ຊັດເຈນ ແລະ ເປັນຈິງ, ຍຸຕິໃນການນຳໃຊ້ແຮງງານເດັກ, ຍຸຕິການກໍ່ສົງຄາມທຸກຮູບແບບ. ໃນປັດຈຸບັນ, ວິກິດການຂອງລະບອບນາຍທຶນແມ່ນມີຄວາມສະຫຼັບຊັບຊ້ອນຫຼາຍບັນຫາ, ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນຢ່າງເປີດເຜີຍໃນຫຼາຍດ້ານ ເຊັ່ນ ມີການລະເມີດປະຊາທິປະໄຕ, ສິດທິຂອງກຳມະກອນ, ເຮັດໃຫ້ເງື່ອນໄຂການອອກແຮງງານ, ການດຳລົງຊີວິດມີຄວາມທຸກຍາກ, ເສດຖະກິດເສື່ອມຖອຍ, ເຮັດໃຫ້ມີຄວາມບໍ່ສະເໝີພາບໃນສັງຄົມ ແລະ ເກີດມີການຂູດຮີດແຮງງານຂອງກຳມະກອນໃນຮູບແບບໃໝ່. ບັນດານາຍທຶນ ແລະ ຕົວແທນພັກການເມືອງໄດ້ນຳໃຊ້ຊີວິດການຂອງນາຍທຶນທຸກຮູບແບບເປັນຂໍ້ອ້າງ ເພື່ອທຳລາຍສິດທິພື້ນຖານປະຊາທິປະໄຕ ແລະ ສິດທິຂອງຂະບວນກຳມະບານ, ຄວາມຮຽກຮ້ອງຕ້ອງການຂອງກຳມະກອນໃນທົ່ວໂລກ, ສະເພາະແມ່ນສິດໃນການປະທ້ວງ ເພື່ອຮຽກຮ້ອງຄວາມເປັນທຳ, ການໂຮມຊຸມນຸມ, ການສ້າງຕັ້ງກຳມະບານໃນຫົວໜ່ວຍແຮງງານ ແລະ ບັນຫາອື່ນໆ, ໂດຍອີງຕາມຂໍ້ມູນຈາກປີ 2025. ປັດຈຸບັນໃນທົ່ວໂລກມີຜູ້ອອກແຮງງານທັງໝົດ 3 ຕື້ກວ່າຄົນ, ໃນນັ້ນມີຜູ້ອອກແຮງງານໃນລະບົບທີ່ໄດ້ລົງທະບຽນ 57.4 ສ່ວນຮ້ອຍຂອງຜູ້ອອກແຮງງານໃນທົ່ວໂລກ. ການຈ້າງງານນອກລະບົບມີ 2.1 ພັນລ້ານຄົນ, ອັດຕາການວ່າງງານຂອງຜູ້ອອກແຮງງານ 4.9 ສ່ວນຮ້ອຍ, ແຕ່ໃນສະຖານະການປັດຈຸບັນມີແນວໂນ້ມຈະເພີ່ມສູງຂຶ້ນ ໂດຍຄິດເປັນຈຳນວນປະມານ 186 ລ້ານຄົນໃນທົ່ວໂລກ. ແຮງງານທີ່ທຸກຍາກມີ 6.4 ສ່ວນຮ້ອຍຂອງຜູ້ອອກແຮງງານທັງໝົດ, ຈຳນວນຜູ້ວ່າງງານເພີ່ມຂຶ້ນເຖິງ 2,000 ລ້ານຄົນ, ຜູ້ທີ່ເຂົ້າເປັນສະມາຊິກກຳມະບານ 207 ລ້ານຄົນ ຈາກ 163 ປະເທດ. ບັນຫາທີ່ຜູ້ອອກແຮງງານກຳລັງປະເຊີນຢູ່ແມ່ນບັນຫາການຈ້າງງານຜູ້ອອກແຮງງານຫຼຸດລົງ, ມີການປັບຄ່າແຮງງານຄືນໃໝ່, ບັນຫາໄພເງິນເຟີ້ສູງ, ມີການເຄື່ອນຍ້າຍແຮງງານຫຼາຍ ແລະ ຫັນມາເຮັດເສດຖະກິດດິຈິຕອນຫຼາຍຂຶ້ນ. ຕະຫຼາດແຮງງານໃນທົ່ວໂລກປີ 2025 ກຳລັງປ່ຽນແປງຢ່າງຫຼວງຫຼາຍຈາກປັດໄຈຫຼາຍປະການ, ລວມທັງເຕັກໂນໂລຊີທີ່ກ້າວໜ້າ, ບັນຫາສະພາບດິນຟ້າອາກາດ ແລະ ການປ່ຽນແປງທາງດ້ານເສດຖະກິດດັ່ງໂຄວິດ-19. ອົງການແຮງງານສາກົນໄດ້ຄາດການວ່າຈະມີການສ້າງຕຳແໜ່ງງານໃໝ່ກວ່າ 170 ລ້ານ ແລະ ຕຳແໜ່ງເກົ່າຈະຖືກລົບລ້າງໄປກວ່າ 38 ລ້ານຕຳແໜ່ງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດລົງພຽງເທົ່ານີ້. ຊິນນິລາ ອ່ານ.